ດຶງບາດນີ້. ໂອ້ ເຂົາເຈົ້າດຶງແບບນີ້ອະຍະເລີຍ. ເດີ ຢຽບ ເອີ. ໂອ້ ໄປນະ ປະເລາະຣຽບ ເຂົາເຈົ້າຊິໄປຕັກນ້ຳອີກ ໄປຢັດເດົາໄປທະເລເລີຍນີ້. ເອີ ກະມົດຈ້າຊິບໍ່ດອຍບໍ່ ເມຍດອຍເອີຍ ບາດນີ້ ຢູ່ຫວາ? ໂອ້ ສະແດງວ່າຜູ້ສາວຍັງບໍ່ທັນກິນເຂົ້າ ກໍເລີຍຫິວເຂົ້າໄດ໋ທຸກຄົນ. ສະບາຍດີທຸກຄົນ ວິດີໂອນີ້ອ້າຍເຄຈະໄດ້ພາທຸກຄົນໄປເບິ່ງເຂົາເຈົ້າຂ້າຄວາຍນະ ວິທີຂ້າຄວາຍທຸກຄົນເດ້. ອ້າຍເຄຈະໃຫ້ທຸກຄົນໄດ້ເບິ່ງແບບຍາວໆເລີຍທຸກຄົນ. ໂອ້ຍ ຫຼາຍຄົນເດ້ທຸກຄົນ ສອງ ສີ່ ຫົກ ແປດ 10 11 ຄົນນະ. ເຂົາຈະເຮັດແບບໃດ ວິທີເຂົາເຈົ້າເຮັດທຸກຄົນ. ຕາກະບາງ ຕາກະບາງ ເຂົາເຈົ້າຕ້ອງໄດ້ຂອງເອົາ. ເອີ ອາຍື ແປະເຕາະ ແປະເຕາະ ຢ່າປາຍ. ອັນກາຢອກກະເຊົາ ອັນກາຢອກກລອກ ອັນກໍຕິ. ເອົາ ເອົາ ເອົາ. ເຂົາຈະປາດຄໍກ່ອນນະ, ຫຼັງຈາກເຂົາເຈົ້າປາດຄໍ ເຂົາເຈົ້າຈະມາເຜົາຢູ່ບ່ອນນີ້ເລີຍເດ້ ຢູ່ຈຸດນີ້ເລີຍເດ້ທຸກຄົນເດ້ນະ. ຕອນນີ້ເຂົາກໍກຳລັງຫາວິທີຊິຄອງ ຊິເຮັດໃຫ້ມັນລົ້ມນະ, ຊິດຶງເຮັດໃຫ້ມັນລົ້ມ. ເຮີຍເຕີບໍ່? ເອີ ກີ້ກໍໄປຕະກີ້ນະ. ເອີ ເອີ. ຄວາຍໂຕແມ່ເດ້ທຸກຄົນເອີຍ. ເອີ ໂອ້ ອາການຫຼືກະ ກໍເປໂຕຣ. ດຶງບາດນີ້ ໂອ້ ເຂົາເຈົ້າດຶງແບບນີ້ອະຍະເລີຍ. ເດີ ຢຽບ ເອີ ນີ້ ວິທີການເຂົາເຈົ້າເຮັດແບບນີ້ ງ່າຍໆເລີຍທຸກຄົນ. ແປດຄົນເຂົາເຈົ້າດຶງ ງ່າຍໆເຮົາ ງ່າຍກວ່າ. ເອີຍ ປູຖັງແທ້ໆ ຄວາຍໂຕແມ່ ສອງສາມນ້ອງນີ້ແຫຼະ. 60 ປາຍຄົນ ເຂົາເຈົ້າໄດ້ເຮັດ 11 12 13 ຄົນ. ຫຶ? ເບີນໃຫ້ເຈົ້າ ເບີນແອັບນັ້ນ ເບີນໃຫ້ຕັດ. ເອີ ເອີ ເບີນແອັບວິດີໂອ. ຄັນຕົນເຈາະເດ້ ຊິຍົກກຽກຕາເຮີ້ຍ. ເອີ ເນຍເນາະ ບໍລິການ ເອີຍ ດິບຂອງແທ້ເລີຍ. ອະຍະເລີຍ. ເຈົ້າເຮັດແບບນີ້ແຫຼະ. ມາ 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 ເອີ ອາຈານຕິບໍ່ແມ່ ອາຈານຫ້າມຕິບໍ່? ໂອ້. ໂອ້ຍ ກູຍິງ ກູເມຕົວນີ້ໄປອາຈານຫາມ. ໂອ້ ອາຈານເລີຍ. ເອົາ ເອົາ ເອົາ. ໂອ້ ມັນທ່ຽງຄົບຊຸດ. ກອດບໍ່ເຮີ້ຍ? ກອດ. ກອດບໍ່? ສູດອັນນີ້ກັດເຕໄດ້ສູດຕະຫາມ. ຄືຄວາຍມຽດເພິ່ນກໍຕະອັນເທົ່າ. ວ້າວ ອັນນີ້ແຮງໝູ່ກະບານເລີຍ. ໂຕ ເຂົາເຈົ້າຈະເຮັດເລືອດກາມເລີຍ. ເຈົ້າຈະເຮັດເລືອດກາມ ເຂົາປຸງແຕ່ງຄົບຊຸດແລ້ວທຸກຄົນເອີຍ. ຜົງຊູລົດ ຫຼືວ່າແປ້ງນົວ ເກືອ ໝາກພິກ ອີ່ຫຍັງຕ່າງໆນະ ເຂົາປະສົມປະກອບຢູ່ຫັ້ນແຫຼະ ເຂົາຂົ້ວ. ແລ້ວຕອນນີ້ເຂົາເຈົ້າຢູ່ໃນຂັ້ນຕອນຊິປາດຄໍ. ເຂົາເຈົ້າກຳລັງຢູ່ໃນຂັ້ນຕອນເອົາມີດມາປາດຄໍ ປາດຄໍ. ເຂົາເຈົ້ານີ້ຈະເອົາເລືອດກິນນະ ສ່ວນທາງເຈົ້າຂອງເຮືອນ ຫຼືຄົນທີ່ຖືສາສະໜາຄຣິສຕຽນ ລະເຂົາເຈົ້າຈະບໍ່ໄດ້ກິນດິບ ກິນເລືອດນະທຸກຄົນ ກິນເລືອດ ສຳລັບຄົນທີ່ເຮົາຈະເອົາມາກິນແຫຼະນະ ເຂົາເຈົ້າຈະບໍ່ກິນເລືອດ ເລືອດຫຍັງເຂົາເຈົ້າບໍ່ໄດ້ກິນ ເລືອດໄກ່ ເລືອດໝູ ເລືອດອີ່ຫຍັງເຂົາເຈົ້າບໍ່ໄດ້ກິນນະ. ຖ້າວ່າບໍ່ໄດ້ມີຄົນເອົາລະ ເຂົາເຈົ້າປະເລືອດທຸກຄົນເອີຍນະ ເຂົາເຈົ້າປະ. ອັນນີ້ນະ ມີຄົນມາຂໍກິນແລ້ວເຂົາເຈົ້າໃຫ້ນະ. ເອົາເລີຍ ເອົາເລີຍ ກຽບເລີຍ. ຂັ້ນຕອນການລົມງົວລົມຄວາຍຢູ່ໃນເຂດຊົນນະບົດກໍແບບນີ້ແຫຼະ ເຂົາເຈົ້າໄດ້ເຮັດທຸກຄົນເອີຍ ແບບນີ້ແຫຼະນະ. ຂັ້ນຕອນການເຮັດຕ້ອງເອົາໄມ້ມາໜີບ ແລະ ເອົາເຊືອກມາມັດຕີນ ປະມານນີ້ແຫຼະ ເຂົາເຈົ້າເຮັດ. ທຸກຄົນເອີຍ ຜ່ານໄປຫຼາຍນາທີນະ ອ້າຍເຄໄປນັ່ງພັກຜ່ອນຢູ່ຈຸດນັ້ນທຸກຄົນ. ຕອນນີ້ວົນມາຈຸດເຂົາເຈົ້າຂ້າຄວາຍ ຫຼືເຂົາເຈົ້າຈະເຜົາຄວາຍນະ. ຕອນນີ້ເຂົາເຈົ້າກຳລັງຂົນຟືນ ກໍຊິເຜົາຄວາຍຫັ້ນແຫຼະທຸກຄົນເອີຍນະ. ສອງຄົນ ຟືນກັບຟືນ ໄມ້ໄຜ່ ໂອ້ຍ ເລືອດເຕັມອາຍະເລີຍ. ເຂົາຊິເຜົາບ່ອນນັ້ນເລີຍເດ້ທຸກຄົນເອີຍ ເຜົາຢູ່ຈຸດນັ້ນເລີຍແຫຼະ. ຮ້ອນໆນີ້ທຸກຄົນເດີ ເຂົາເຈົ້າຈະເຜົາຈັ່ງໃດນະ ເຂົາເຈົ້າຈະເຜົາແບບໃດ? ອາກາດມັນຮ້ອນຫຼາຍມື້ນີ້. ດີແຕ່ວ່າ ແຕ່ມື້ນີ້ມັນເຮັດອາກາດຄຶ້ມໆຢູ່ທຸກຄົນນະ ອາດຈະຄືມັນເຮັດຄືຝົນຊິຕົກເນາະທຸກຄົນ. ຍັງຢູ່ຈຸດນີ້ແຫຼະ. ເຈົ້າກຳລັງຕັດຄໍຄວາຍ. ເອົາ ຜ່ານໄປ 2-3 ນາທີນະທຸກຄົນ. ຕອນນີ້ເຂົາເຈົ້າຢູ່ໃນຂັ້ນຕອນເຜົາທຸກຄົນເອີຍ ເບື້ອງລະສີ່ຄົນ ແປດຄົນທັງໝົດທຸກຄົນ. ໂອ້ຍ ແປດ ເບື້ອງລະສີ່ຄົນ ເກືອບບໍ່ແພ້ທຸກຄົນ ເພາະວ່າຄວາຍກໍຄວາຍໃຫຍ່ແດ່. Menggah ponak, ui, dah teriap. Put deh. Oke, ba. Pai cha ki nye nak, pon yo tak bar nak. Cunua ni nye pai ki cunua he chia on nya le mulu he tak bar nak. Ngai te krau de. He aron de mu je megah megah he chia u nye. Ki ting kuat kuat. Lah, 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 lah. Sebal. Ôi, tak cha mơm chăm lặt le. Ai, mơm tak cha mulu dan ku. Mulu. Mơm ta mơm ta ku mai pa cha ta. ຜູ້ສາວ ຜູ້ສາວ. ໂອ້ຍ ໄຟກຳລັງລຸກພໍດີ ເຂົາເຈົ້າກຳລັງເຜົາແລ້ວ ແລ້ວກຳລັງນັ່ງຖ້າ ຢືນຖ້າເວົ້າພື້ນນັ້ນນີ້ແຫຼະທຸກຄົນເອີຍ ຕາມພາສາຂອງເຂົາເຈົ້າ. ວິຖີຊີວິດຄົນບ້ານປ່າ ເຜົາຄວາຍປະມານນີ້ແຫຼະ. ສ່ຳນີ້ແຫຼະຄົນທຸກຄົນນະ ຄົນນຳບໍ່ຄ່ອຍຈະມີຫຼາຍທຸກຄົນ ສ່ຳນີ້ແຫຼະ. ເອີຍ ກາດເອົາໄດ້ບັດນີ້ເດ້. ໂອ້ ໄປນະ ປະເລາະຣຽບ ສາມຄົນກໍປີນໄດ້ ເບື້ອງນີ້ສອງ ເບື້ອງນັ້ນຜູ້ໜຶ່ງ ຈະປີນໄດ້ທຸກຄົນ. ເອີຍ ກາມ ອາຍະ ກາມປືດ. ແບບນີ້ ເຂົາເຈົ້າໄດ້ເຮັດແບບນີ້. ຢ່າລະບຽດບໍ່. ເອົາໝໍ້ ເອົາໝໍ້ທະລົດໄຖກິນນາລະອຽດນູ ຂັບໄປແຊງປຸດທະເລເຕີ. ເຈົ້າປຶກສາບ່ອນຊິໄປເຮັດນະ ບ່ອນຊິໄປເຮັດອັນນັ້ນ ລ້າງຫຍັງລ້າງນີ້ທຸກຄົນ. ເຂົາເຈົ້າວ່າຊິຂັບລົດໄຖລົງເຊເລີຍ ເຂົາເຈົ້າໄດ້ປະ. ກະໂຕນັ້ນແຈ້ງລຶ ແຈ້ງລຶກລອງອັນນີ້. ອ້າວ ເບິ່ງກວຍເລື່ອງກິນກະແລັມມາ ຊິໄປເບິ່ງທາງນີ້ ເຂົາເຈົ້າມາຂາຍກະແລັມທຸກຄົນ. ເຂົາອັດປາກອັດຫຍັງເດີທຸກຄົນ ບໍ່ຊື້ຊອຍແລ້ວກະແລັມແບບນີ້. ເຂົາເຈົ້າມາຂາຍກະແລັມ ຂາຍເທິງໝູ່ບ້ານນີ້ເລີຍທຸກຄົນ. 5,000 ໄປລຳເດີເຈ້. ເອົ້າ ເຂົາເຈົ້າຊິໄປຕັກນ້ຳອີກ ເອົາໄປຢັດເດົາໄປທະເລເລີຍນີ້. ຕັກນ້ຳລົງເຊເລີຍ ເຂົາເຈົ້າຊິຂັບລົດໄຖລົງເຊເລີຍເດ້ທຸກຄົນ. ຮະ ອອກຈາກຈຸດນັ້ນແລ້ວທຸກຄົນນະ. ມື້ກີ້ອ້າຍເຄໄດ້ພາທຸກຄົນໄປເບິ່ງເຂົາເຈົ້າຂາຍກະແລັມຂາຍຫຍັງທຸກຄົນ. ໄມ້ຫາມກະຫັກແລ້ວ ເຂົາເຈົ້າໄດ້ເອົາຟືນນີ້ແຫຼະມາຫາມ ມັນຊິໄຫວບໍ່ອີທຸກຄົນເອີຍ. ຕອນນີ້ເຂົາໄດ້ເຜົານະ ເຜົາກະເປັນທີ່ຮຽບຮ້ອຍທຸກຄົນເອີຍ. ແດງຄັກ ເຂົາເຈົ້າໄດ້ເຮັດ. ຕອນນີ້ກະຢູ່ຂັ້ນຕອນປາດເອົາອອກນະ ອອກແຂນຂາ ແລ້ວກະເຈົ້າຈະເຮັດຢູ່ເຮັດກິນເລີຍທຸກຄົນນະ. ອ້າຍເຄຈະໃຫ້ທຸກຄົນໄດ້ເບິ່ງຍາວໆດອກ ເຂົາເຈົ້າຊິເຮັດບ່ອນຮົ່ມ ເຂົາຊິໄປເຮັດຈຸດນັ້ນແຫຼະ ບ່ອນເຂົາເຈົ້າເຮັດນະ ຈຸດມີພຸ່ມໄມ້ບ່ອນຮົ່ມເຢັນດີ ບ່ອນເຂົາເຈົ້າເຮັດ. Enggak, mana kita riap. Keren senuar yo. ໂອ້ ອາຍະ. ອັນມັນເດ້ ອັນ. ຫຼັງຈາກຜ່ານໄປຫຼາຍນາທີນະ ຕອນນີ້ເຂົາເຈົ້າໄດ້ເຜົາ ແລ້ວກະເປັນທີ່ຮຽບຮ້ອຍ. ຕອນນີ້ເຂົາເຈົ້າຢູ່ໃນຂັ້ນຕອນເຮັດກິນເລີຍທຸກຄົນ ເຮັດລາບເຮັດຫຍັງນີ້ແຫຼະນະ. ທາງພຸ້ນກະສຽງເພງຫຼາຍ. ລຶງໝູກໍມຽດ ໝູກໍຕະເບຍ. ເອົາ ກຳລັງເຮັດເລີຍ ເຂົາເຮັດບ່ອນພຸ່ມໄມ້ຈຸດນີ້ທຸກຄົນເອີຍ ອາດຈະຮົ່ມເຢັນດີຈຸດນີ້ນະ. ໂອ້ຍ. ເຂົາເຮັດເບິດເລີຍເດ້ ແບບນີ້ແຫຼະເຂົາເຈົ້າເຮັດ. Ka teke tang ke yo tuku. ເຈົ້າໄດ້ຖືເຂົ້າຖືຫຍັງ ຜູ້ເຮັດກິນກໍຕ້ອງໄດ້ກິນຢູ່ນີ້ເລີຍນະທຸກຄົນ ເຈົ້າຕ້ອງໄດ້ເຮັດກິນຢູ່ນີ້ເລີຍ. ສ່ວນທາງເຮືອນເຂົາເຈົ້ານີ້ ອາດຈະແມ່ນທາງໄທເຂີຍມາເຮັດກິນຢູ່ພາກນີ້ນະທຸກຄົນ ຢູ່ເຮືອນຟາກທາງຫວ່າງນີ້ ທາງໄທເຂີຍເຂົາເຈົ້າມາເຮັດກິນຢູ່ນີ້ ເຂົາເຈົ້າແບ່ງເປັນກຸ່ມ ຢ້ານເຂົາເຈົ້າສັບສົນນະ. ທາງນີ້ກໍຊົນລະວົນກຳລັງເຮັດຢູ່ເຮັດກິນຢູ່ທຸກຄົນເອີຍນະ. ໂອ້ 3 ຄູນ 20. ຂາຍເລ່ບໍ່? ຂາຍເລ່ບໍ່? ຂາຍເລ່ແລ້ວ ຂາຍເລ່ແລ້ວ. ຂາຍເລ່ຢູ່ບໍ່? ຄັນໄປຂາຍເລ່ ຢາຍຕະເບີ ຢາຍເລ່ແລ້ວເນາະ. ຂາຍເລ່ ຂາຍເລ່ແລ້ວ. 15 ຖົງລະ 15 ເຂົາເຈົ້າຂາຍເລ່. ປົກກະຕິຖົງ 10 ພັນ ຂາຍເລ່ເບິດ 15 ໂອ້ຍ ຕາຍ. ກະມົດຈ້າຊິບໍ່ໂດຍບໍ່ ເມຍໂດຍເອີຍ ບັດນີ້ ຍົວ ໂອ້ ສະແດງວ່າຜູ້ສາວຍັງບໍ່ທັນກິນເຂົ້າ ກໍເລີຍຫິວເຂົ້າເດ້ທຸກຄົນ. ເມຍໂດຍຢູ່ແມ່ນບໍ່? ເມຍໂດຍຢູ່ ໂຕເມຍຢູ່ ເອີຍ. ສະເລມາໄງລະແອມງຽມ ສະເລໃນຕະນີ້ແອມໜອງ ນະກວາຍຕິບໍ່? ນະກວາຍຕິ. ຕະເບິ່ງກວາຍແອມເວີຍ ກວາຍແອມເວີຍ. ໂອ້ ກວາຍຕິຈານມີກວາຍ. ເຂົາເຈົ້າມານັ່ງຖ້າກິນເຂົ້າໄດ໋ ແຕ່ລະຄົນຍັງບໍ່ທັນກິນເຂົ້າເບິດທຸກຄົນ ບໍ່ມີໃຜກິນເຂົ້າເລີຍ. ເອີຍ ທຸກຄົນ ອ້າຍເຄກໍຍັງບໍ່ທັນໄດ້ກິນເຂົ້າຄືກັນນະ. ຕອນນີ້ມານັ່ງເບິ່ງຜູ້ສາວ ນັ່ງພັກຜ່ອນຢູ່ຈຸດນີ້ທຸກຄົນ. ເຂົາເຈົ້າກຳລັງເຮັດເລີຍ ກຳລັງເຮັດເລີຍຕອນນີ້. ທາງພຸ້ນກໍກຳລັງກິນຂອງຫວານ. ງານນີ້ຈະບໍ່ມີກິນເຫຼົ້າກິນເບຍຄືກັນຫັ້ນແຫຼະທຸກຄົນ ມີແຕ່ກິນຂອງຫວານລ້ວນໆໄປເລີຍ. ກຳລັງເຮັດກິນຢູ່. ອ້າຍເຄຈະບໍ່ເຂົ້າໃກ້ນະ. ມີນ້ຳກະພຸ້ຍໜຶ່ງ ເພາະວ່າເຂົາເຈົ້າຈະໄວ້ລ້າງຫຍັງຕ່າງໆຫັ້ນແຫຼະ ລ້າງໃຫ້ມັນສະອາດນະທຸກຄົນ. ສ່ວນທາງພຸ້ນກຳລັງຖ້າກິນ ຖ້າກິນຖ້າຫຍັງນັ້ນແຫຼະ ພັກຜ່ອນນະ. ທຸກຄົນອາດຈະຫິວເຂົ້າກັນເບິດຫັ້ນແຫຼະທຸກຄົນເອີຍນະ ເພາະວ່າເຂົາເຈົ້າບາງຄົນກໍມາແຕ່ 10 ໂມງ ມາແຕ່ 10 ໂມງ ຕອນນີ້ກໍ 4 ໂມງແລ້ວທຸກຄົນເອີຍ 16 ໂມງນະ. ເຂົາເຈົ້າກຳລັງເຮັດເລີຍ ເຂົາເຈົ້າຍັງບໍ່ໄດ້ສຸບເດ້ນະທຸກຄົນເອີຍ. ມັນຍັງອີກປະມານຊົ່ວໂມງໜຶ່ງ ເຂົາເຈົ້າຈຶ່ງສຸບລາບ ອີກຊົ່ວໂມງໜຶ່ງເຂົາເຈົ້າຈຶ່ງໄດ້ສຸບນະທຸກຄົນ. ຕອນນີ້ກໍກຳລັງພັກຢູ່. ທຸກຄົນເອີຍ ທາງພຸ້ນກຳລັງເຮັດອາຫານຂອງດິບນະ ສ່ວນທາງນີ້ກຳລັງເຮັດຂອງສຸກ ໜຶ້ງເຂົ້າໜຶ້ງຫຍັງນີ້ແຫຼະນະ. ຊົນລະວົນຄົນຫຼາຍຢູ່ ເຂົາເຈົ້າມາເຮັດແຖວນີ້ທຸກຄົນ. ໂອ້ຍ ເຂົາເຈົ້າຖ້າກິນ ງານເຂົາເຈົ້າເອີ້ນວ່າງານກິນດອງນະ ກິນດອງ ແຕ່ວ່າເຂົາເຈົ້າຖືຂາຄວາຍໂຕໜຶ່ງໄດ໋ທຸກຄົນເອີຍ. ໂອ້ ນີ້ແຫຼະວິຖີຊີວິດການເຮັດຢູ່ເຮັດກິນໃນງານແຕ່ງງານ ຫຼືວ່າງານແຕ່ງດອງນະ. ເຂົາເຈົ້າໄດ້ຂ້າຄວາຍ ແລ້ວກໍຈະແບ່ງສ່ວນການເຮັດກິນນະ ຈະແບ່ງເປັນສອງກຸ່ມນະ. ກຸ່ມຜູ້ຊາຍນະ ອາດຈະແມ່ນຜັກກະດູກ ແລ້ວກະເຮັດລາບ ຜັກຊີ້ນ, ສ່ວນທາງຜູ້ຍິງອາດຈະແມ່ນແກງກະດູກ ຕົ້ມກະດູກ ທຸກຄົນເອີຍນະ. ແລ້ວກະໜຶ້ງເຂົ້າ ເຮັດຢູ່ຄົວກິນຮັບໃຊ້ເສີບແບບນັ້ນນີ້ ກໍສຳລັບຜູ້ຍິງນີ້ແຫຼະນະ. ຜູ້ຍິງເດ້ຫັ້ນ ຕັດຜົມສັ້ນເພິ່ນ ຜູ້ຍິງເພິ່ນຢາກເປັນຜູ້ຊາຍ ຕັດຜົມສັ້ນງາມ. ເຂົາເຈົ້າປິດເພງເລີຍ ເຂົາເຈົ້າເລີ່ມຂັ້ນຕອນກິນເຂົ້າກິນນ້ຳແລ້ວທຸກຄົນເອີຍ. ສ່ວນທາງພຸ້ນກໍກຳລັງເຮັດກິນຢູ່ນະ. ທາງນີ້ກໍເຮົາຈະເສີບອາຫານເປັນທີ່ຮຽບຮ້ອຍທຸກຄົນ. ພຸ້ນກໍໄຂ່ຈາມນະ. ເອີຍ ຈ້ານະ ລອກນະ ບັດບາຍ ເລເດະ ບັດບາຍ ແຮງເຢິງ ໂອ້ ເລເດະ ຍາວເລີຍ.